ຂອບໃຈຫຼາຍໆເນາະ ສຳລັບຄອມເມັນໃຫ້ກຳລັງໃຈ ແລ້ວກໍຂໍເປັນກຳລັງໃຈໃຫ້ທຸກໆທ່ານເຊັ່ນດຽວກັນເນາະ. ມື້ນີ້ກໍຊິມາເຮັດຄລິບການໃຊ້ຊີວິດຂອງຄົນພິການນັ່ງລໍແບບນີ້ເນາະ. ສ່ວນຊິຜ່ານໄປແຕ່ລະມື້ໄດ້ກໍບໍ່ແມ່ນຂອງງ່າຍເນາະ, ຕ້ອງໄດ້ໃຊ້ຄວາມອົດທົນ, ຄວາມພະຍາຍາມ ຕໍ່ສູ້ກັບຮ່າງກາຍຕົວເອງ, ຕໍ່ສູ້ກັບສະພາບແວດລ້ອມພາຍນອກເນາະ, ເຮັດຈັ່ງໃດໃຫ້ມັນລອດໄປໃນແຕ່ລະມື້ແຕ່ລະເວັນ, ແລ້ວກໍເຮັດຈັ່ງໃດເຮົາຈຶ່ງຊິບໍ່ເປັນພາລະໃຫ້ຄອບຄົວເນາະ, ເຮັດແບບໃດຈຶ່ງຊິໄດ້ແບ່ງເບົາຄອບຄົວ, ແບ່ງເບົາພາລະຄອບຄົວໃຫ້ໄປລອດໃນແຕ່ລະມື້ເນາະ, ໄດ້ໜ້ອຍສ່ຳໃດກໍເອົາ, ຫຼາຍສ່ຳໃດກໍເອົາເນາະ. ຕ້ອງໄດ້ໃຊ້ຄວາມອົດທົນພະຍາຍາມຫຼາຍພີ່ນ້ອງເນາະ, ເພາະລຳພັງເອົາຕົວເອງໃນແຕ່ລະມື້ກໍຄ່ອນຂ້າງວ່າຍາກແລ້ວເນາະ, ແຮ່ງມາເຮັດວຽກເຮັດກິດຈະກຳອີກ ກໍແຮ່ງເພີ່ມຄວາມຍາກຂຶ້ນໄປຕື່ມເນາະ. ປົກກະຕິຄົນປົກກະຕິເຮັດກໍຄ່ອນຂ້າງວ່າເອົາລຳບາກ ເອົາຫຍຸ້ງຍາກແລ້ວເນາະ, ເຮົາຄົນພິການແບບນີ້ ມາໃຊ້ຊີວິດແບບນີ້ອີກ ກໍແຮ່ງຫຍຸ້ງຍາກເພີ່ມໄປຕື່ມເນາະ, ແຕ່ກໍຜ່ານໄປໄດ້ເນາະ, ກໍດ້ວຍໃຈ ດ້ວຍຄວາມແຂງແກ່ງ ອົດທົນ ພາກພຽນ ອົດທົນພະຍາຍາມເນາະ, ຄ່ອຍເຮັດຄ່ອຍຊ້ອມໄປເທື່ອນ້ອຍເທື່ອນ້ອຍ ກໍເປັນການລຶ້ງເຄີຍ ກໍສາມາດແບ່ງເບົາຄອບຄົວ ແບ່ງເບົາພາລະຄອບຄົວໄດ້ເນາະ ໃນລະດັບໜຶ່ງວ່າຊັ້ນຊະເນາະ, ບໍ່ໄດ້ຫຼາຍກໍໄດ້ໜ້ອຍເນາະ. ເຮົາເປັນພິການມານີ້ກໍຖືວ່າປີທີ 8 ແລ້ວເນາະ, ແຕ່ວ່າສ່ວນຊິຜ່ານມາຢູ່ຈຸດນີ້ໄດ້ກໍບໍ່ແມ່ນຂອງງ່າຍໆເນາະ, ໄດ້ກຳລັງອົກກຳລັງໃຈດີຈາກຄອບຄົວ, ຖືວ່າກຳລັງໃຈຈາກຄອບຄົວນີ້ເປັນກ້ອນແຮງທີ່ສຳຄັນແທ້ໆເນາະ, ທີ່ຊ່ວຍຂັບເຄື່ອນ ຊ່ວຍໃຫ້ຂ້ອຍມີກຳລັງອົກກຳລັງໃຈ ຢາກມີຊີວິດຢູ່ ແລ້ວກໍຕໍ່ສູ້ມາໄດ້ເຖິງປັດຈຸບັນນີ້ເນາະ. ກໍຂອບອົກຂອບໃຈຄອບຄົວຫຼາຍໆ ທີ່ຄອຍຢູ່ຄຽງຂ້າງກັນ ແລ້ວຄອຍຊັບພອດເນາະ, ແລ້ວກໍມີ FC ຄອມເມັນໃຫ້ກຳລັງໃຈສະເໝີມາເນາະ, ແລ້ວກໍຂ້ອຍກໍຢາກຝາກເປັນກຳລັງໃຈໃຫ້ທຸກໆທ່ານເຊັ່ນດຽວກັນ. ຈົ່ງສູ້ຕໍ່ໄປເນາະ, ບໍ່ວ່າຈະເປັນຄົນພິການບໍ ຫຼືວ່າຄົນດີ ມີອົງຄະຄົບຖ້ວນບໍເນາະ, ຈົ່ງຢ່າໃຊ້ຊີວິດແບບປະໝາດເນາະ, ໃຫ້ມີສະຕິໃນການໃຊ້ຊີວິດໃນແຕ່ລະວັນເນາະ, ເພາະວ່າບໍ່ຮູ້ວ່າມື້ໃດມື້ໜຶ່ງເຮົາຈະຜິດພາດມາເນາະ, ເຮົາຈະມານັ່ງເສຍໃຈແບບນີ້ເນາະ. ກໍໃຫ້ຕໍ່ສູ້ ໃຫ້ມີສະຕິເນາະ, ແລ້ວກໍພະຍາຍາມສ້າງສາ ໃຫ້ເຮັດໃນສິ່ງທີ່ມັກເນາະ, ໃຫ້ລົງມືເຮັດລົງມືທຳໃຫ້ເຕັມທີ່ເນາະ, ຈຶ່ງຈະບໍ່ມານັ່ງເສຍໃຈໃນພາຍຫຼັງເນາະ. ຢ່າງໜ້ອຍໆ ອະນາຄົດຈະເກີດຫຍັງຂຶ້ນກໍຕາມ ເຮົາກໍໄດ້ເຮັດເຕັມທີ່ໃນປັດຈຸບັນແລ້ວ. ຂໍເປັນກຳລັງໃຈໃຫ້ທຸກໆທ່ານເດີ. ມື້ນີ້ກໍເຊັ່ນເກົ່າເຊັ່ນເດີມເນາະ, ຫຼັງຈາກທີ່ວ່າເມຍໄປວຽກເນາະ, ເຮົາກໍຢູ່ເຮືອນຜູ້ດຽວ, ກໍຊິມາທຳການແຕ່ງຢູ່ແຕ່ງກິນເນາະ, ກໍຄືແບບເບື້ອງຕົ້ນເມື່ອກີ້ແຫຼະເນາະ, ມີຜັກຢູ່ໜ້ອຍໜຶ່ງເນາະ, ມີຜັກກູດແດ່ ຜັກກາດແດ່ ແລ້ວກໍມີຜັກຫົມ, ກໍຊິມາລວກເນາະ, ລວກແລ້ວກໍຈ້ຳແຈ່ວເນາະ. ຕອນນີ້ກໍກຳລັງຕຳແຈ່ວຢູ່, ແຈ່ວໝາກເຜັດດິບເນາະ, ໃສ່ບີບໝາກນາວໃສ່ໜ້ອຍໜຶ່ງ ເພື່ອເຮັດເປັນແຈ່ວສົ້ມເນາະ. ໂດຍສ່ວນຕົວລະມັກແບບນີ້ເນາະ, ເຮັດແຈ່ວໝາກເຜັດດິບ ແລ້ວກໍບີບໝາກນາວໃສ່ ເອົານ້ຳໃສ່ໜ້ອຍໜຶ່ງ ໃຫ້ມັນເປັນຈອກລອກໜ້ອຍໜຶ່ງ ແລ້ວກໍມາຈ້ຳຜັກກິນເນາະ, ຖືວ່າແຊບຫຼາຍເນາະ. ຄັນວ່າກິນເຂົ້າແບບນີ້ກໍ ໂອ້ ກິນໄດ້ຫຼາຍລະເນາະ, ເປັນອາຫານເພື່ອສຸຂະພາບເນາະ, ກິນຊີ້ນກິນຫຍັງຫຼາຍກໍເພີ່ມໄຂມັນ ຢູ່ຍາກເນາະ, ຕຸ້ຍຂຶ້ນ ຕຸ້ຍຂຶ້ນ. ຊ່ວງນີ້ຮູ້ສຶກວ່າຕຸ້ຍຂຶ້ນຫຼາຍເນາະ, ກໍຊິພະຍາຍາມຄຸມນ້ຳໜັກ, ແຕ່ວ່າຄັນບໍ່ກິນເຂົ້າພັດບໍ່ມີແຮງເນາະ, ແຕ່ຕ້ອງໄດ້ກິນເຂົ້າໃຫ້ອີ່ມຫັ້ນນະ ຈຶ່ງມີແຮງຝຶກຊ້ອມໃນແຕ່ລະມື້ເນາະ. ນີ້ໜ້າຕາອາຫານກໍຊິເປັນປະມານນີ້ເນາະ, ລວກຜັກສຸກແລ້ວ ມີຜັກກູດແດ່ ແລ້ວກໍມີຜັກຫົມ ຜັກກາດຂາວເນາະ ຜັກກາດຊອມເນາະ, ລວກພໍເປື່ອຍໆໜ້ອຍໜຶ່ງ ແລ້ວກໍມາຈ້ຳແຈ່ວສົ້ມແບບນີ້ເນາະ, ຖືວ່າ ໂອ້ ສຸດຍອດແຫຼະເນາະ. ແລ້ວກໍມີຂົ້ວໄຂ່ ຈືນໄຂ່ເນາະ, ແລ້ວກໍມີຄຽບໝູ ມີຫໍ່ສົ້ມຊີ້ນຄວາຍໜ້ອຍໜຶ່ງເນາະ. ມາເດີ ມາກິນເຂົ້ານຳກັນເດີເນາະ. ມື້ນີ້ກໍກິນເຂົ້າເຊົ້າເນາະ, ກໍບໍ່ເຊົ້າປານໃດລະ, ຕອນນີ້ກໍ 9 ໂມງແລ້ວເນາະ, ແຕ່ຟ້າບົດເນາະ, ມີລົມພັດບ່ອຍໆຢູ່, ໜາວດີຂະໜາດມື້ນີ້ເນາະ, ຄືຊິບົດເບິດມື້ແຫຼະ. ກິນເຂົ້ານຳກັນເດີ.